ຄົນບ້ານເຮືອນຍ່າງ ພີ່ນ້ອງເອີຍ ຕາສະອອນ. ສະຖານທີ່ ບັນຍາກາດຍາມແລງບ້ານເພິ່ນ ຄົນຍ່າງ ຄົນມາຍ່າງຫຼິ້ນເນາະ. ບ້ານເພິ່ນຮິດກັນຍ່າງເດ້ພີ່ນ້ອງເອີຍ. ການຍ່າງຖືເປັນການດີບ້ານເພິ່ນນະ. ນາງເພິ່ນກໍບໍ່ໄດ້ໃຊ້ລົດໃຊ້ຖະໜົນ ຖ້າຢູ່ໃກ້ຢູ່ມໍ່ເພິ່ນກໍຍ່າງເອົາ. Amazing ຂະໜາດພີ່ນ້ອງເອີຍ ເພິ່ນຕົບແຕ່ງໝົດ. ມໍ່ຊິຮອດບຸນງານບ້ານເພິ່ນນີ້ເນາະ ຮ້ານອາຫານ ເຮືອນ ສວຍງາມ Amazing ເລີຍ ເປັນຕາຮັກຕະມຸຕິມິ ເທ່ໄປອີກແບບ. ເປົາເດີນທາງສະໄໝເກົ່າ. ໂອ້ ເປ້ໂຕນີ້ຂາດອັນໜຶ່ງ. ໄມ້ໝົດເດ້ນີ້ ພື້ນກໍເປັນໄມ້ໝົດ. ບ້ານຫຼັງນີ້ງາມຫຼາຍ. ປະຕູເຂົ້າບ້ານຍັງໂຄດເຈັງເລີຍ. ປິດໄວ້ແລ້ວເນາະ ເພິ່ນຍັງບໍ່ໃຫ້ເຂົ້າເທື່ອ. ເປັນບ້ານໄມ້ງາມໆ ພີ່ນ້ອງ. ເບິ່ງ ຊິຖ່າຍໃຫ້ເບິ່ງເດີ ຄວາມງາມຂ້າງໃນ. ບ້ານໃນຝັນ ຄັກພີ່ນ້ອງ. ຄັນໄດຂຶ້ນຍັງເທ່ແລ້ວນະ. ເບິ່ງຄັນໄດຂຶ້ນ. ເທ່ມາກ. ດອກໄຟປະດັບປະດາໜ້າບ້ານ. ມີບ່ອນຫຼິ້ນເດັກນ້ອຍ. ມີສາວງາມໆ ງາມໆ. ເປັນບ້ານເກົ່າງາມອີ່ຫຼີ ຫຼັງນີ້ສຸດຍອດແທ້. ສ່ຳໃນໜັງໃນຫຼວງແຕ່ກີ້. ເບິ່ງ ຖ່າຍທາງຫຼັງບ້ານໃຫ້ເບິ່ງພີ່ນ້ອງ. ອັນນີ້ກໍອີກມຸມໜຶ່ງ ຖ່າຍຂ້າງຫຼັງບ້ານ ນີ້ ຂ້າງບ້ານອັນນີ້ງາມ. ຊິຖ່າຍອ້ອມໂຕບ້ານໃຫ້ເບິ່ງພີ່ນ້ອງ ຄັກບໍ່? ປານບ້ານໃນຫຼວງເກົ່າ ບ້ານກຳນັນນີ້ນະ. ຍອມຄັກ ວັດທະນະທຳສີມືເພິ່ນ. ເບິ່ງລາຍໄມ້ແຕ່ລະອັນ ໂອ້ ຊິມູນຄ່າເທົ່າໃດເນາະ ຄວາມເຮັດໄດ້ນີ້ນະ. ຄັນແມ່ນເປັນຂອງບຸກຄົນນີ້ ປະເມີນຄ່າບໍ່ໄດ້ເລີຍ. ເບິ່ງປະຕູເຂົ້າໜ້າບ້ານ ທາງຍ່າງແບບຄົນຍ່າງຕະຫຼອດ. ປະເມີນຄ່າບໍ່ໄດ້ ຄ່າແມ່ນຂອງບຸກຄົນເດ້. ຖ້າເປັນຂອງສ່ວນລວມກໍຖືວ່າ ໂອ້ຍ ຊົມເຊີຍເພິ່ນເຮັດໄດ້ພີ່ນ້ອງເອີຍ ຮັກສາໄດ້. ບ້ານໄມ້ງາມໆ ແຕ່ມີຊັ້ນພື້ນເດ້ນີ້ ພື້ນດິນອີກເດ້ນີ້. ນີ້ກໍອີກດ້ານໜຶ່ງ. ດ້ານໜຶ່ງຂ້າງຫຼັງພີ່ນ້ອງ. ໜ້າບ້ານມີຮ້ານຂາຍເຄື່ອງ. ເບິ່ງຮູບ ເອົາຮູບໃຫ້ພີ່ນ້ອງເບິ່ງ ວັດທະນະທຳ. ໂອ້ ເຄີຍເຫັນເດີຮູບອັນນີ້ນະ ບໍ່ຮູ້ວ່າແມ່ນຫຍັງ ອັນນີ້ນະ. ເຄີຍເຫັນເດີຮູບນີ້ນະ ເຄີຍຈື່ເຄີຍຈຳໄດ້ຮູບນີ້. ມີຄວາມໝາຍຫຍັງບຸ ເຮົາກໍບໍ່ຮູ້. ອັນນີ້ກໍງາມອີກແບບ ອັນນີ້ນະ ສະໄຕໃໝ່ ສະໄຕຕົບແຕ່ງໃໝ່. ຈະເປັນສາມຫຼັງ, ຫຼັງນັ້ນເກົ່າທີ່ສຸດ, ຫຼັງນີ້ກໍຕົກແຕ່ງອີກໜ້ອຍໜຶ່ງ, ຫຼັງນັ້ນເກົ່າເລີຍ. ເບິ່ງແຕ່ປະຕູເຂົ້ານີ້ກໍສຸດຍອດແລ້ວນະ. ຍັງມີຫຼັງສີແດງອີກຂ້າງໜ້າອີກ, ມີກ້ອງວົງຈອນເຕັມເລີຍ. ເບິ່ງບ້ານຫຼັງສີແດງນີ້. ເອົາ ຊິຖ່າຍໃຫ້ໝົດເລີຍຊະ, ຖ່າຍໃຫ້ພີ່ນ້ອງເບິ່ງ. ອໍ ອັນນີ້ຍັງມີເກົ່າເລີຍ, ອັນນີ້ເກົ່າແບບບໍ່ແຕ່ງຫຍັງເລີຍ, ອັນນີ້ນະ ເກົ່າແບບບູຮານເກົ່າເລີຍ. ໄມ້ບໍ່ທາສີຫຍັງເລີຍນະ ເບິ່ງ ສະຕະວັດທີ 20 ເຮືອນຫຼັງນີ້ພີ່ນ້ອງ ເຫັນບໍ່? ສະຕະວັດທີ 20 ດຽວຊິຖ່າຍໃຫ້ເດີ ແລ້ວພີ່ນ້ອງຜູ້ໃດສົນໃຈແລ້ວໄປແປເອົາເດີພີ່ນ້ອງ ອ່ານເອົາວ່າເພິ່ນຂຽນຄວາມໝາຍອີ່ຫຍັງຢູ່ນັ້ນ. ຖ່າຍບ້ານເກົ່າໃຫ້ພີ່ນ້ອງເບິ່ງ. ຄລິບລວມເທື່ອເຮົາໄດ້ກັບໄປບ້ານ ພໍໄດ້ເຫັນເປັນພື້ນຖານບົດຮຽນພີ່ນ້ອງ. ເຮືອນຊານບ້ານໃໝ່ ບ້ານເພິ່ນກໍມີຄືກັນ. ມີສີ່ຫຼັງຄາພີ່ນ້ອງເອີຍ, ຫຼັງໜຶ່ງສີຂຽວ, ຫຼັງໜຶ່ງສີອອກຂຸ້ນໆໜ້ອຍໜຶ່ງ, ຫຼັງໜຶ່ງເປັນສີແດງ, ຫຼັງໜຶ່ງເປັນສີໄມ້, ໄມ້ແບບບໍ່ແຕ່ງເລີຍໂຕນີ້ນະ, ໄມ້ແບບດັ້ງເດີມເລີຍຫຼັງນີ້. ສີ່ຫຼັງຄາຕິດກັນ ຢູ່ກາງຖະໜົນຄົນເດີນ. ຄົນກໍແບບນິຍົມມາຍ່າງຫຼິ້ນ. ຄົນກໍເຂົ້າໄປຍ່າງຫຼິ້ນ. ເອົາ ພີ່ນ້ອງໄປຕີຄວາມໝາຍເອົາເດີ ຄືຊິແມ່ນຂອງສ່ວນລວມ ໜ້າຈະບໍ່ແມ່ນຂອງບຸກຄົນແລ້ວພີ່ນ້ອງ. ຈະເປັນແບບບ້ານອະນຸລັກ ແບບໄວ້ເປັນວັດທະນະທຳຂອງເມືອງ ເປັນສະຖານທີ່ທ່ອງທ່ຽວອີກອັນໜຶ່ງທີ່ໜ້າສົນໃຈ. ພີ່ນ້ອງ ຖ້າຜູ້ໃດສົນໃຈກະ ເຮົາກະຖ່າຍຄລິບຈໍ່ໆໃຫ້ເບິ່ງ ພີ່ນ້ອງໄປແຄປເອົາ ແລ້ວກະໄປແປເອົາເດີ ຖ້າຜູ້ໃດສົນໃຈ. ອັນນີ້ກະເປັນບ້ານໄມ້ເກົ່າໆຂອງພີ່ນ້ອງຊາວຣັດເຊຍເນາະພີ່ນ້ອງ. ເປັນຂອງບ້ານເພິ່ນ ປະເພນີວັດທະນະທຳ. ນີ້ເປັນຈຸດບ້ານເກົ່າໆໝົດເດ້ ເປັນເອກະລັກສວຍງາມໝົດແຖວນີ້. ອ້າ ງາມ. ເອົາ ຊີວິດໃນຣັດເຊຍພີ່ນ້ອງເອີຍ. ມາແຕ່ເຊົ້າຈົນຄ່ຳເດ້ນີ້ ມາແຕ່ຕອນ 6 ໂມງ 6 ໂມງ 40 ຕອນນີ້ກໍ 9 ໂມງພີ່ນ້ອງ. ມາຍ່າງຫຼິ້ນມື້ນີ້ວັນອາທິດພັກຜ່ອນ. ເອົາ ຄລິບນີ້ເຮົາກໍຊິເມືອລະພີ່ນ້ອງ ຖ່າຍຈົນຄ່ຳແລ້ວກໍຊິຍ່າງເມືອພໍດີ ອອກກຳລັງກາຍເມືອ ອາບນ້ຳອາບໃນ ພັກຜ່ອນ ມື້ອື່ນສືບຕໍ່ໄປວຽກໄປງານພີ່ນ້ອງເອີຍ. ພໍດີເອົາວິວຕອນແລງ ແລ້ວກໍໃສ່ກັບອັນຕອນຫົວຄ່ຳ ເບິ່ງນຳກັນພີ່ນ້ອງເອີຍ ງາມບໍ່? ຢູ່ຣັດເຊຍກໍເປັນຕາຍ່າງຫຼິ້ນ ບ້ານເພິ່ນກໍບໍ່ໄດ້ເປັນຕາຢ້ານເດ້ພີ່ນ້ອງເອີຍ. ມາເບິ່ງພື້ນຖານລວມໆ ແລ້ວກະເພິ່ນຍັງໃຊ້ຊີວິດແບບປົກກະຕິພີ່ນ້ອງເອີຍ ຄົນບ້ານເມືອງເພິ່ນ. ຜູ້ໃດທີ່ມີຄວາມສົນໃຈຢາກມາທ່ຽວຣັດເຊຍກໍມາໂລດພີ່ນ້ອງເອີຍ.